ດຽວມື້ນີ້ຊິມາຖາມນ້ອງສາວ. ນ້ອງເຄີຍແຕັບບໍ່? ເຄີຍ. ວ້າວ. ເຄີຍແຕັບຕອນອາຍຸຈັກປີ? 18. ເຈົ້າມັກທ່າໃດໃນການແຕັບທີ່ສຸດ? ມັກສອງທ່າ. ໜຶ່ງ. ທ່າລິງອຸ້ມແຕງ. ສອງ. ມັງກອນກິນໝີ່. ມັງກອນກິນໝີ່ນີ້ຄັກບໍ່? ຄັກ the best. ສຳລັບນ້ອງແມ່ນບໍ່? ແມ່ນ. ອ້າຍນີ້ເຄີຍໃຊ້ທ່າລິງຍ້າຍຄົວ. ລິງຍ້າຍຄົວມັນເຮັດຈັ່ງໃດ? ນີ້ແຫຼະ ແຕ່ລະຄົນທ່າບໍ່ຄືກັນ. ລິງຍ້າຍຄົວນີ້ຕ້ອງໃຊ້ພະລັງ ພະລັງຂາ. ແຕ່ວ່າມັງກອນກິນໝີ່ນີ້ອ້າຍບໍ່ເຄີຍໃຊ້. ຈະຕ້ອງລອງໄປໃຊ້ເບິ່ງ. ຈື່ໄວ້ເດີທຸກຄົນເດີ. ແລ້ວລອງໄປໃຊ້ເບິ່ງເດີ ແຟນຈຸເຈົ້າຊິຮັກໂລດ. ຜູ້ໃດມີຜົວມີເມຍທີ່ວ່າບໍ່ເຄີຍໃຊ້ກໍລອງໃຊ້ເບິ່ງເດີ. ແມ່ນໆ ມັນຄື the best ຂອງຜູ້ຍິງ. ມັນຄື the best ຂອງຜູ້ຍິງ. ມັງກອນກິນໝີ່ ກະຖ້າມັງກອນກິນເຝີນີ້ແຮ່ງຊິແຊບກວ່ານີ້ເນາະ. I love you. 你的笑